ຫຼັງຈາກເລີກວຽກເລີກງານແລ້ວ ກໍເລີ່ມໄປຫາກັບໜູເນາະທຸກຄົນ ມາໃສ່ແຖວແຄມສວນນີ້ແຫຼະ ແຕ່ລະມື້ແຕ່ລະເວັນກໍພໍໄດ້ເຮັດແຈ່ວເຮັດຈຸນີ້ແຫຼະ ຈະພໍໄດ້ຢູ່ ບາງມື້ກໍໄດ້ຮອດສາມໂຕ ສີ່ໂຕ ບາງມື້ກໍສອງໂຕ. ຕໍ່ໄປກໍມາເບິ່ງວິທີການຫາກັບ ຜູ້ໃດມີວິທີທີ່ດີກວ່ານີ້ກໍບອກຂ້ອຍແດ່ເດີ. ຫຼັງຈາກທີ່ເຮົາຫາກັບຮຽບຮ້ອຍແລ້ວ ນີ້ຄືທຳມະຊາດບ້ານເຮົາເດີ ມັນເປັນເຂດຮ້ອນເໝາະສຳລັບໃນການປູກມັນຕົ້ນ ເຊິ່ງອຸນຫະພູມສະເລ່ຍ 25 ຫາ 35 ອົງສາເຊ. ຮອດເວລາທີ່ເຮົາຈະໄປຢາມກັບແລ້ວທຸກຄົນ ວ່າມັນຊິຖືກຈັກໂຕນໍ. ຜ່ານມາເຮົາເຄີຍໃສ່ແລ້ວ ມັນຖືກສອງໂຕ ສາມໂຕ ບາງມື້ກະ ທາງດ້ານຫຼັງທີ່ຂ້ອຍຊີ້ນີ້ຄືທາງສວນມັນເຂົາເນາະ ເຂົາປູກມັນ. ມາຮອດລັງທຳອິດທີ່ເຮົາໃສ່ວັນນີ້ ມັນຊິຖືກຫຼືບໍ່ ເບິ່ງນຳກັນເລີຍ. ໂອ້ ບໍ່ຖືກພີ່ນ້ອງ. ແລ້ວຍ່າງໄປຕໍ່ລັງໃໝ່ອີກເດີ ວ່າມັນຊິຖືກຫຼືບໍ່. ວ້າວ ວ້າວ ຄືມັນລັ່ນ. ໂອ້ ຖືກ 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 ຖືກ. ໂອ້ໂຫ ໜູທອງຂາວພີ່ນ້ອງ. ນີ້ໂຕບັກໃຫຍ່ ໂຕເຖິກມັນເດີ. ນີ້ຄືຜົນງານທີ່ເຮົາໄດ້ມື້ນີ້ ສອງຕົວເລີຍ. ພູມໃຈແຫຼະທີ່ໄດ້ສ່ຳນີ້. ກໍເອົາ ເຈົ້າຄິດວ່າຂ້ອຍໝານບໍ່? ເມນູສຳລັບມື້ນີ້.